ໄປກິນ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ, ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະ. ມາ ອຸ້ງອິງນະ, ສະບາຍດີນະລູກ, ມາ ສະບາຍດີ ສະບາຍດີ ສະບາຍດີກັນ, ມາ ສະບາຍດີ ສະບາຍດີ. ມາ ຈູບຊົງເດີ ຈູບຊົງເດີ ຈູບຊົງເດີ. ໂອ້ຍ ເຂີນ ໂອ້ຍ ເຂີນ ເຂີນ. ຈູບພໍ່ເດີ ຈູບພໍ່ເດີ. ເບື້ອງນີ້ເດີ ເບື້ອງນີ້ເດີ ໜ້າຜາກເດີ. ມາ ບາຍບາຍເດີ ບາຍບາຍເດີ ບາຍບາຍ. ໄປຫາແມ່ເອົາ ມື້ຖືໄປຫາແມ່ເນີ ຖືໝາເນີ ດຽວ ຍ້ອນຢູ່ ເອົາ ຈັບມືຖື ເນາະ. ກະມື້ນີ້ຕື່ນຕັ້ງແຕ່ເຊົ້າໆເນາະພີ່ນ້ອງເນາະ, ຄູດອຍເກືອເປັດ ເກືອໄກ່ ເກືອກົບລຽບຮ້ອຍພີ່ນ້ອງເອີຍເນາະ. ແລ້ວກະມີຂ່າວ ຫຼືວ່າມີເລື່ອງລາວ ຄືຢາກມາເລົ່າໃຫ້ກັບບັນດາພໍ່ແມ່ໄດ້ຮູ້ເນາະ, ກະຄືອີກມື້ນີ້ມື້ອື່ນພີ່ນ້ອງ, ກະໃນມື້ນີ້ກະຄືມື້ວັນທີ 1. ດຽວລຸງອິງ ນະ ເຮັດໃໝ່ ມາເນີ. ລຸງອິງກວນເນາະພີ່ນ້ອງ, ຄູດອຍຢາກມາຖ່າຍຄລິບ ແລ້ວກະມານຳ ຢາກມາສະບາຍດີກ້ອງ ຢາກມາສະບາຍດີອັນບັນດາພໍ່ແມ່ພີ່ນ້ອງເນາະ ບັນດາ FC. ກະຄືເນາະພີ່ນ້ອງ, ຫຼັງຈາກມື້ນີ້ມື້ອື່ນກະຄືຄູດອຍຈະໄດ້ໄປ ກະຄືຈະວ່າແນວໃດ ໄດ້ໄປເຈີກັບບຸກຄົນໜຶ່ງພີ່ນ້ອງເນາະ, ກະເປັນບຸກຄົນທີ່ວ່າ ໂອ້ໂທ້ ພີ່ນ້ອງເນາະ, ເປັນບຸກຄົນທີ່ວ່າສຳຄັນ ເປັນບຸກຄົນທີ່ວ່າມັກຊ່ວຍເຫຼືອຄົນອື່ນນີ້ແຫຼະເນາະ, ກະເປັນ ຄືຈະວ່າແນວໃດ ຄືເປັນບຸກຄົນທີ່ວ່າ ໂອ້ໂທ້ ພີ່ນ້ອງເນາະ, ກະຍອມຮັບເລື່ອງການເຮັດຄວາມດີນີ້ເນາະ, ຫຼືວ່າຈະເວົ້າງ່າຍໆ ກະຄືເປັນບຸກຄົນທີ່ວ່າເປັນຢູທູບເບີສາຍບຸນອັນດັບໜຶ່ງຂອງເມືອງລາວພີ່ນ້ອງເນາະ, ກໍຄືບ່າວຕຽງທອງພີ່ນ້ອງເນາະ, ກໍຄືຕຽງທອງ ບ່າວຕຽງທອງແຊນແນວພີ່ນ້ອງເອີຍເນາະ, ກໍຄືເພິ່ນຈະມາຢູ່ທີ່ເມືອງຜາອຸດົມເນາະ, ແລ້ວກະຈະມາຫາບ່າວລີພີ່ນ້ອງເນາະ, ແລ້ວກະຄືບ່າວຕຽງທອງແຊນແນວພີ່ນ້ອງ ຈະມາກັບທີມງານເນາະ, ກະບໍ່ຮູ້ວ່າທີມງານຈະມີໃຜແດ່ພີ່ນ້ອງ, ຕາມທີ່ວ່າຄູດອຍເບິ່ງຄລິບກະຈະມີ ກະຄືບ່າວຕຽງທອງແຊນແນວ ແລ້ວກະມີບ່າວຍາວ ແລ້ວກະມີບ່າວບຸນບ້ານປ່າພີ່ນ້ອງເນາະ, ທີ່ວ່າມານຳກັນຫັ້ນນະ, ແລ້ວກະກັບອີກຄົນອື່ນໆຕື່ມຫັ້ນນະເນາະ. ແຕ່ວ່າໂຕນີ້ຕາມທີ່ວ່າຄູດອຍເບິ່ງຢູ່ໃນຄລິບເນາະ, ເພາະວ່າຕອນນີ້ກະຄືບ່າວຕຽງທອງກະຍັງຢູ່ທີ່ແຂວງໄຊຍະບູລີເນາະ, ກະຄືເພິ່ນໄດ້ໂທຫາບ່າວລີ ບອກວ່າຈະມາຫຼິ້ນຫາບ່າວລີ ແລ້ວກະຈະມາຊ່ວຍເຫຼືອສັງຄົມ ແບບທີ່ວ່າເພິ່ນເຮັດຫັ້ນແຫຼະພີ່ນ້ອງເນາະ. ແລ້ວກະຄື ເຊິ່ງວ່າທີມງານຂອງບ່າວຕຽງທອງພີ່ນ້ອງເນາະ, ກະຫຼາຍຄົນກະໜ້າຈະຮູ້ຈັກພີ່ນ້ອງເນາະ, ກະຄືເປັນທີມງານທີ່ວ່າໃຫຍ່ ແລ້ວກະເປັນທີມງານທີ່ວ່າ ໂອ້ໂທ້ ເປັນທີມງານທີ່ວ່າມີ ເປັນທີມງານທີ່ວ່າມີຄຸນນະພາບເນາະ. ເອີບມາ ເອີ້ນມາຈອຍເນີ ເອີ້ນມາແຕ່ງເນີ ໄປ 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 ໂອ້ໂຫ ໄປ ໄປຫາແມ່ເນີ. ໂອ້ ໂອ້ຍເນາະ ກວນພໍແລ້ວພີ່ນ້ອງເອີຍເນາະ. ກໍຄືຄູດອຍໄດ້ວ່າເນາະ ກໍຄືເປັນທີມງານທີ່ວ່າໃຫຍ່ ແລ້ວກໍເປັນທີມງານທີ່ວ່າມີຄຸນນະພາບພີ່ນ້ອງເນາະ. ກໍຜົນງານຂອງບ່າວຕຽງທອງນີ້ກໍຄື ຕາມຄູດອຍເບິ່ງ ຕາມທີ່ວ່າຄູດອຍເຄີຍຕິດຕາມໄລຍະຜ່ານມານີ້ ກໍຄືເປັນບຸກຄົນທີ່ວ່າ ຄືໄປຊ່ວຍເຫຼືອຫຼາຍສິ່ງຫຼາຍຢ່າງພີ່ນ້ອງ ຢູ່ບົນພື້ນແຜ່ນດິນລາວໂຕນີ້ເນາະ ບໍ່ວ່າຈະເປັນການໄປຊ່ວຍເຫຼືອສັງຄົມ ຄືບຸກຄົນທີ່ວ່າ ຄອບຄົວທີ່ວ່າຍາກໄຮ້ ຫຼືວ່າຄອບຄົວທີ່ວ່າຍາກຈົນພີ່ນ້ອງເນາະ ແລ້ວກະຄືທັງໄປສ້າງໂຮງຮ່ຳໂຮງຮຽນໃຫ້ກັບໂຮງຮຽນທີ່ວ່າຢູ່ໃນເຂດສອກຫຼີກ ທີ່ວ່າໂຮງຮຽນມັນປວດມັນເປ່ເພເນາະ ກະຄືບ່າວຕຽງທອງກັບທີມງານກະໄປເຮັດໂຮງຮຽນໃໝ່ໃຫ້ພີ່ນ້ອງເອີຍເນາະ. ແລ້ວກະບັດນີ້ ດຽວນີ້ຫັ້ນກະຄືບ່າວຕຽງທອງໄດ້ມາຢູ່ພາກເໜືອພີ່ນ້ອງເນາະ ກະເຊິ່ງວ່າທີມງານຂອງບ່າວຕຽງທອງ Channel ພີ່ນ້ອງເນາະ ເປັນທີມງານທີ່ວ່າຢູ່ທາງພາກໃຕ້ຂອງລາວພີ່ນ້ອງເນາະ ແຕ່ວ່າທາງພາກເໜືອກະຈະມີຄູດອຍ ບ່າວລີ ຄູຄິວ ບ່າວດຳ ບ່າວອ້ວນ ພີ່ນ້ອງເນາະ ແລ້ວກະພາກໃຕ້ກະຈະມີກະຄື ໂອ້ໂທ້ ຫຼາຍເຕີບພີ່ນ້ອງເນາະ ເປັນທີມງານທີ່ວ່າໃຫຍ່ ແລ້ວກະມີຄຸນນະພາບພີ່ນ້ອງເອີຍເນາະ. ເຊິ່ງວ່າແຕ່ລະຜ່ານມາກະຄືເຮົາກະໄດ້ຕິດຕາມເຊິ່ງກັນແລະກັນພີ່ນ້ອງເອີຍເນາະ ແລ້ວກະເບິ່ງການໄປມາ ເບິ່ງການທີ່ວ່າໄປຊ່ວຍເຫຼືອບ່ອນນີ້ບ່ອນນັ້ນພີ່ນ້ອງເນາະ. ແລ້ວກະດຽວນີ້ກະຄືທີມງານຂອງບ່າວຕຽງທອງໄດ້ມາຢູ່ທາງພາກເໜືອ ແລ້ວກະເພິ່ນວ່າຈະມາຫຼິ້ນຫາບ່າວລີ ກະບ່າວລີກະໂທຫາຄູດອຍພີ່ນ້ອງເນາະ ບອກວ່າໃຫ້ຄູດອຍນີ້ໄປສົມທົບນຳຄູດອຍ ໄປສົມທົບນຳບ່າວລີຢູ່ທີ່ເມືອງຜາອຸດົມພີ່ນ້ອງ ເພື່ອທີ່ວ່າຈະມາຕ້ອນຮັບ ກະຄືທີມງານຂອງບ່າວຕຽງທອງພີ່ນ້ອງເອີຍເນາະ. ນີ້ເນາະ ບ່າວລີສົ່ງສຽງມາຢູ່ນີ້ພີ່ນ້ອງເອີຍ. ເອົ້າ ຟັງບໍ່ໄດ້ພີ່ນ້ອງ ສັນຍານບໍ່ດີ ຫຼືວ່າມັນເປັນຈັ່ງໃດ? ໂອ້ ຕອນເຊົ້ານີ້ບ່າວລີໂທຫາຄູດອຍເນາະ. ໂອ້ ຟັງບໍ່ໄດ້ພີ່ນ້ອງ ບໍ່ຮູ້ວ່າມັນເປັນນຳສັນຍານຮູ້ ມືຖືຄູດອຍດຽວນີ້ກະເລີ່ມຜິດປົກກະຕິແລ້ວພີ່ນ້ອງເນາະ. ດຽວໂທຫາບ່າວລີກ່ອນ ຕອນເຊົ້ານີ້ບ່າວລີໂທຫາຄູດອຍພີ່ນ້ອງເນາະ. ເອ ຢ່າກວນພໍ່ແມ່ລູກ ເຮັດວຽກນີ້. ໂອ້ຍ ນີ້ໆ ໝົດ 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 ນີ້ໝົດເອີຍ ນີ້ມາ ໝົດ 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 ເຮີ້ຍ ໝົດປຶກ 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 ເນາະ ໝົດ ນີ້ໆໆ ໝົດ ນີ້ ນີ້ໆ ໝົດ ນີ້ ດຽວໂທຫາບ່າວລີນະພີ່ນ້ອງເນາະ. ເຮີ້ຍ ກັບມາ ມາ ບໍ່ຕ້ອງຈັບ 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 ຄວາມສົນ. ອາໂລ ສະບາຍດີ. ອາໂລ ເຈົ້າ ໂດຍ ຕອນເຊົ້າໂທຫາເຮົາຫວາ? ໂອ້ຍ ອາໂລ ເຈົ້າ ຢູ່ດີໄໝລູກ? ຢູ່ດີໄໝລູກ? ມາລະ ຍັງ ເອົາມາລະແມ່ ຕຽງທອງກະຊິຮອດຕອນແລງມື້ນີ້ໂອ້ ນະ ໂອ້ ໂດຍ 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 ດຽວຊິອອກໄປ ດຽວນີ້ຍັງປ່ຽນນ້ຳກົບປ່ຽນນັ້ນແລ້ວ ລະຈະອອກໄປ. ຮອດຕອນແລງຫວາ? ອັນທີມງານຂອງບ່າວຕຽງທອງ ບ່າວຕຽງທອງນີ້ມາຮອດຕອນແລງຫວາ? ແມ່ນ ອັນນ່າ ເຂົາເຈົ້າວ່າໜ້າຈະຮອດຕອນແລງມື້ນີ້ ເພາະວ່າມື້ວານນີ້ເຂົາເຈົ້ານອນຢູ່ເມືອງຫົງສາແດ່. ໂອ້ ສະແດງວ່າມໍ່ໆແລ້ວໂອ້ ນີ້ຊິຮອດເນາະ. ໂອເຄ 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 ຊັ້ນນະ. ໂອ້ ຊັ້ນນະ ເຮົາຈະໄດ້ອອກໄປມື້ນີ້ໂອ້ ຊັ້ນນະ. ເຮົາວ່າຈະອອກໄປຕອນແລງຊັ້ນນີ້. ຮູ້ທີ່ຕົວວ່າເພິ່ນຊິຮອດອັນວັນທີ 2 ກໍຄິດວ່າຈະອອກໄປຕອນແລງກໍຈະທັນ. ວ່າຖ້າຮອດຕອນແລງມື້ນີ້ກໍມື້ໜຶ່ງກໍຊິອອກໄປ. ໂອເຄ ໂອເຄ ຊັ້ນນະ ຈະໄດ້ກຽມຕົວກ່ອນ. ໂອ້ ຕື່ນເຕັ້ນເດ້ ຈະໄດ້ເຈີອັນ ແມ່ນຫຍັງ ອັນຢູທູບເບີສາຍບຸນອັນດັບໜຶ່ງຂອງເມືອງລາວນີ້ ຕື່ນເຕັ້ນສຸດ. ໂອ້ ແມ່ນໆໆ ໂອ້ ບໍ່ແທ້ບໍ່ວ່າເພິ່ນບໍ່ມາຮອດ. ແມ່ນໆໆໆ ກະຕອນເຮົາໄປ ເຮົາກັບໂຕກັບຄູຄິວໄປ ເຮົາກໍຍັງວ່າພາເຈົ້າໂຕໄປພາກໃຕ້ ໄປຫາບ່າວຕຽງທອງ ດຽວນີ້ກະເປັນໂອກາດດີທີ່ວ່າເພິ່ນມາພາກເໜືອນະ. ໂອເຄ ໂອເຄ ຊັ້ນນະເດີ. ໂອເຄ ໂອເຄ. ປາໂທ້ເນາະ ລູກນີ້ເນາະ ຢູ່ດີນີ້ມົດນີ້ລູກ ນີ້ມົດກັດຕີນເດ້ລູກ. ສຸດຄວາມສົນພີ່ນ້ອງເອີຍ. ຄູດອຍເຮັດຫຍັງກະ ຖ້າຢູ່ເຮືອນນີ້ຖ່າຍຄລິບນີ້ ບໍ່ສະຫງົບສຸກເລີຍພີ່ນ້ອງເນາະ. ຖ້າຄູດອຍຖ່າຍຄລິບຢູ່ເຮືອນນີ້ ກໍຄືລູກອີງນີ້ກວນແບບນີ້ເນາະພີ່ນ້ອງ. ກໍຕ້ອງກາບຂໍໂທດຂໍອະໄພເນາະພີ່ນ້ອງ. ກໍນ້ອງເພິ່ນກໍຍັງນ້ອຍ ຍັງບໍ່ຮູ້ອີ່ຫຍັງຫັ້ນນະພີ່ນ້ອງເອີຍເນາະ. ຮູ້ແຕ່ວ່າຢາກກວນພໍ່ແບບນີ້ແບບນັ້ນຫັ້ນນະ. ກໍອີກຢ່າງກໍຕິດພໍ່ແດ່ເນາະ. ໂອ້ໂທ້ພີ່ນ້ອງເນາະ ຕາມທີ່ວ່າບ່າວລີໂທຫາຄູດອຍ ແລ້ວກະແຊັດນຳຄູດອຍມື້ວານຊືນພີ່ນ້ອງເນາະ ບອກວ່າທີມງານຂອງບ່າວຕຽງທອງນີ້ຈະມາຮອດຢູ່ເມືອງຜາອຸດົມນີ້ ກໍຄືມື້ວັນທີ 2 ພີ່ນ້ອງເນາະ. ແລ້ວກະມື້ນີ້ເປັນວັນທີ 1 ພີ່ນ້ອງເນາະ. ແລ້ວກະຄູດອຍມາອັດຄລິບຢູ່ນີ້ ແລ້ວກະຄູດອຍໂທຫາບ່າວລີ ແລ້ວກະຕອນເຊົ້ານີ້ຄູດອຍບໍ່ໄດ້ເຫັນ ເພາະວ່າຕອນເຊົ້ານີ້ຄູດອຍໄປເກືອກົບເກືອປາດຸກເນາະ ແລ້ວກະເກືອເປັດເກືອໄກ່. ບ່າວລີໂທຫາຄູດອຍ ແລ້ວກະຄູດອຍບໍ່ໄດ້ຮັບພີ່ນ້ອງເອີຍ. ແລ້ວກະດຽວນີ້ຫັ້ນ ກະຄືມື້ຄືນນີ້ ຄືທີມງານຂອງບ່າວຕຽງທອງນີ້ ໄດ້ມາຮອດຢູ່ທີ່ເມືອງຫົງສາ ແຂວງໄຊຍະບູລີ ເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກະຄິດວ່າຕອນແລງມື້ນີ້ກະຊິຮອດຢູ່ທີ່ເມືອງຜາອຸດົມເນາະ. ດຽວຫຼັງຈາກອັດຄລິບໂຕນີ້ແລ້ວລະແມ່ນຄູດອຍຈະໄດ້ ກະຄືອອກເດີນທາງໄປເມືອງຜາອຸດົມ ແລ້ວກະໄປສົມທົບກັບບ່າວລີ ເພື່ອທີ່ວ່າຈະຕ້ອນຮັບ ກະຄືທີມງານຂອງບ່າວຕຽງທອງເນາະ ທີ່ວ່າ ໂອ້ ມາຕັ້ງແຕ່ ກະຄືຢູ່ພາກໃຕ້ພຸ້ນແຫຼະພີ່ນ້ອງເອີຍເນາະ. ມາ ກະຄືເພິ່ນກະວ່າມາແລ້ວກະຢາກຈະມາຊ່ວຍເຫຼືອສັງຄົມເນາະ. ເພິ່ນກະເອົາເຂົ້າສານ ເອົາຢຳ ເອົາປາກະປ໋ອງ ຈຳພວກນີ້ມາພີ່ນ້ອງເນາະ. ກະເພື່ອທີ່ວ່າຈະໄປເຫັນຄອບຄົວໃດທີ່ວ່າມັນຂາດເຂີນ ທີ່ວ່າມັນລຳບາກ ເພິ່ນກໍຈະໄດ້ຊ່ວຍເຫຼືອເບື້ອງຕົ້ນ ເອົາເຂົ້າສານ ເອົາຢຳ ເອົາປອງປາ ກະຄືເປັນເຄື່ອງທີ່ວ່າເພິ່ນຕຽມມາພີ່ນ້ອງເນາະ. ເພາະວ່າທີມງານຂອງບ່າວຕຽງທອງເພິ່ນມາ ກະຄືເພິ່ນເອົາລົດໃຫຍ່ມາພີ່ນ້ອງເນາະ. ກະຕາມຄູດອຍເບິ່ງນີ້ໜ້າຈະປະມານສອງຄັນ ຫຼືວ່າສາມຄັນນີ້ແຫຼະເນາະ ເພິ່ນເອົາມານະ. ສະນັ້ນເພິ່ນເອົາລົດໃຫຍ່ມາ ແລ້ວກະມັນສະດວກສະບາຍໃນການແກ່ເຄື່ອງພີ່ນ້ອງ. ກະຄືຈະຕາງເຂົ້າໜອກເຂົ້າໜົມ ເປັນເຂົ້າສອກເຂົ້າສານ ເປັນໝີ່ຢຳ ຈຳພວກນີ້ມັນໄດ້ຫຼາຍພີ່ນ້ອງ. ຕ່າງຈາກກະຄືທີມງານຂອງຄູດອຍພີ່ນ້ອງເນາະ ກະຄືເຮົາເອົາມໍເຕີໄຊ ແລ້ວກະເຮົາໄປ ແລ້ວກະເຮົາກະໄປເຫັນບ່ອນໃດ ກະຄືເຮົາໄປເລາະຊື້ບ່ອນນັ້ນເອົາ. ແຕ່ວ່າກະຄືທີມງານຂອງບ່າວຕຽງທອງ ກະຄືເພິ່ນເອົາລົດໃຫຍ່ມາພີ່ນ້ອງເອີຍເນາະ. ເພິ່ນກະຄືກຽມເຄື່ອງກຽມຂອງມັນຍັງຄົບຕັ້ງແຕ່ຢູ່ບ້ານພຸ້ນມາເລີຍພີ່ນ້ອງ ເພື່ອທີ່ວ່າຈະບໍ່ລຳບາກ ຈະບໍ່ຫຍຸ້ງຍາກ ກະຄືຕາມທາງພີ່ນ້ອງເອີຍເນາະ. ກະ ໂອ້ໂທ້ ຕື່ນເຕັ້ນພີ່ນ້ອງເນາະ ເພາະວ່າຄູດອຍນີ້ ຕອນທີ່ວ່າອອກໄປທຳພາລະກິດກັບບ່າວລີກັບຄູຄິວ ຄູດອຍກໍຄືຊວນຄູຄິວກັບບ່າວລີ ບອກວ່າເຮົາລົງໄປພາກໃຕ້ບໍ ຊິໄປຫາ ກະຄືບ່າວຕຽງທອງ ທີມງານຂອງບ່າວຕຽງທອງ ທີມງານຂອງບ່າວຕຽງທອງພີ່ນ້ອງເນາະ. ກະຄືຕື່ນເຕັ້ນພີ່ນ້ອງ ທີ່ວ່າຈະໄດ້ ກະຄືເຈີກັບອັນຢູທູບເບີສາຍບຸນເນາະ ອັນດັບໜຶ່ງຂອງເມືອງລາວພີ່ນ້ອງເອີຍເນາະ. ກະເລື່ອງຜົນງານນີ້ ເລື່ອງຄືໄປຊ່ວຍເຫຼືອສັງຄົມນີ້ກະ ໂອ້ ບໍ່ໃຫ້ວ່າພີ່ນ້ອງເນາະ ກະຄືຍົກໂປ້ມືໃຫ້ເລີຍພີ່ນ້ອງເນາະ. ກະທີມງານຂອງບ່າວຕຽງທອງນີ້ກະຄືເປັນທີມງານທີ່ວ່າມີຄຸນນະພາບພີ່ນ້ອງເນາະ. ກະໂອເຄພີ່ນ້ອງເນາະ ສຳລັບຄລິບນີ້ກະຈະປະມານນີ້ ກະຄືຈະມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ເນາະ. ກະຄືອີກ ຖ້າບໍ່ແມ່ນມື້ນີ້ກະແມ່ນຕອນເຊົ້າມື້ອື່ນ ກະຄືຄູດອຍກັບທີມງານເນາະ ກັບບ່າວລີເນາະ. ດຽວນີ້ກະຢູ່ທີ່ເມືອງຜາອຸດົມນີ້ກະຍັງແຕ່ຄູດອຍ ບ່າວລີ ແລ້ວກະບ່າວອ້ວນພີ່ນ້ອງເນາະ. ສ່ວນຄູຄິວກະໄປຢູ່ອີກຈັງຫວັດໜຶ່ງ ຢູ່ກັບ ກະຄືແຟນພີ່ນ້ອງເນາະ ຢູ່ກັບເມຍ. ສ່ວນບ່າວດຳລະແມ່ນໄປເຮັດວຽກຢູ່ທາງຝັ່ງໄທພີ່ນ້ອງເນາະ. ສະນັ້ນກະຄືພໍທີ່ວ່າຈະໄປມາຫາສູ່ກັນໄດ້ ກະຄືຍັງໝໍກັນ ກະຄືມີແຕ່ຄູດອຍ ບ່າວລີ ກັບບ່າວອ້ວນ ປັດຈຸບັນທີມເນາະພີ່ນ້ອງ ທີມງານທີ່ວ່າເຮົາຍັງ ຍັງຢູ່ໃກ້ໆກັນຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຄູດອຍນີ້ກະສອງສາມມື້ ສາມສີ່ມື້ກະໄປເມືອງພາ ໄປນອນຢູ່ພຸ້ນຄືນໜຶ່ງສອງຄືນ ຄູດອຍກໍທ່ຽວທາງມາ ພີ່ນ້ອງເອີຍເນາະ. ເພາະວ່າພາລະກິດຂອງຄູດອຍຢູ່ເມືອງພານີ້ຍັງບໍ່ແລ້ວ ພີ່ນ້ອງເນາະ. ແຕ່ວ່າໂຕນີ້ລະແມ່ນຄູດອຍຈະໄດ້ເດີນທາງເພື່ອທີ່ວ່າຈະໄປຕ້ອນຮັບທີມງານຂອງບ່າວຕຽງທອງ ແລ້ວກະຈະໄດ້ໄປເບິ່ງພາລະກິດຂອງຄູດອຍໄປນຳ ພີ່ນ້ອງເອີຍເນາະ. ກະຕື່ນເຕັ້ນເນາະ. ດຽວເປັນຈັ່ງໃດລະກະຝາກກົດໄລກົດຕິດຕາມເນາະ ແລ້ວກະຢ່າລືມກໍຄືເບິ່ງໂຄສະນາ ເພື່ອທີ່ວ່າຈະໃຫ້ເປັນກຳລັງໃຈກັບຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປ ພີ່ນ້ອງເອີຍເນາະ. ກະຈະປະມານນີ້ ພີ່ນ້ອງເອີຍເນາະ. ກະຕອນນີ້ຄູດອຍຢູ່ທີ່ຫຼັງບ້ານຂອງຄູດອຍ ພີ່ນ້ອງ ກັບທິວທັດທຳມະຊາດ ທາງຫຼັງກະຈະເປັນແມ່ນ້ຳຂອງງາມໆ ພີ່ນ້ອງເນາະ. ນີ້ກະມີຄົນຫາປາ ສຽງເຮືອແລ້ວ ພີ່ນ້ອງເນາະ. ກະຄູດອຍຢູ່ນີ້ກະບໍ່ໄດ້ໄປຫາປາ ແບບວ່າຄູດອຍບໍ່ມີອຸປະກອນ ພີ່ນ້ອງເນາະ. ກະຖ້າມີເຮືອຄືເພິ່ນນີ້ກະຄືໃສ່ເບັດໃສ່ມອງນະ ໂອ້ໂທ້ ເລື່ອງອາຫານການກິນນີ້ມີບໍ່ອຶດ ພີ່ນ້ອງເນາະ. ຢູ່ແຄມນ້ຳຂອງ ຖ້າຫາກວ່າເຮົາມີອຸປະກອນ ກໍຄືຕອນນີ້ຄູດອຍຍັງບໍ່ມີອຸປະກອນເທື່ອ ພີ່ນ້ອງເນາະ. ຖ້າວ່າມີຫໍມີເຮືອກໍຄື ໂອ້ ທຳມາຫາກິນນີ້ກໍສະດວກສະບາຍຢູ່ ພີ່ນ້ອງເນາະ. ໃສ່ເບັດໃສ່ມອງ ປານ້ຳຂອງກໍຄ່ອນຂ້າງຫຼາຍ ພີ່ນ້ອງເອີຍເນາະ. ໂອເຄ ຄູດອຍຈະໄດ້ກຽມຕົວເດີນທາງ ກໍຄືໄປເມືອງພ້າວດົມ ເພື່ອທີ່ວ່າຈະໄປຕ້ອນຮັບ ກໍຄືທີມງານຂອງບ່າວຕຽງທອງເນາະ. ສຸດທ້າຍຄູດອຍກະຂໍອວຍໄຊເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ, ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ. ສາທຸ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສະບາຍດີ.